ສີ່ ໄດ້ເທົ່າໃດປະມານນີ້ ຄັນຂາຍເບິດນີ້? ໂອ້ ຮອດບໍ່ 200,000 ນີ້? ໂອ້ຍ ຊິຮອດ ແລ້ວໝົດໄດ້ຮອດ 50 ບາດກະບຸນ. ອັນນີ້ໄດ໋ ເຈົ້າຫາສະສົມໄວ້ຈັກມື້ແລ້ວນີ້? ແຕ່ມື້ວານ. ແຕ່ວານນີ້. ມື້ນັ້ນຂ້ອຍເຫັນເຈົ້າໃສ່ຖົງມືຂ້ອຍຢູ່ ຂ້ອຍເຫັນໃນຄລິບພໍ່ລູກແຝດ. ມາໃສ່ຖົງມືເຈົ້າລືມຢູ່ຫັ້ນ ນານແລ້ວ. ຫາກຍັງບໍ່ໄດ້ເສຍເນາະ. ດີແລ້ວຊະ. ແມ່ນບໍ່ທັນກິນເຂົ້ານະມາ ສາວໃບ ມັນຄືເມື່ອຍເຮັດ ຊົງລົງເຊັງເລັງແທ້. ເຄືອດຽວປູກບັກຫຼາຍສຸກນອກນັ້ນ ໝາກແຕງເຈົ້ານະ ສາວໃບ. ໜ່ວຍມັນສຸກມັນກະສົ້ມແລ້ວ ຂ້ອຍບໍ່ປິດໄວ້ໃຫ້ເຈົ້າຕຳໜ່ວຍສຸກ. ເອົາ ລອງຊີມເບິ່ງດູ. ບໍ່ຢາກ. ໂອ້ ຊ່າງວ່າແທ້ບາດນີ້ ໄວ້ໃຫ້ເທີດຊະ. ພໍລະລູກສາວແວ່ປິດມາໃຫ້ ຢ້ານມັນເນົ່າ ຢ້ານມັນແກ່ຖິ້ມຜັກກະໄດ້. ຄິດວ່າແຕ່ເພິ່ນບໍ່ມີເວລານັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ເປີດພາບຂຶ້ນກະໄດ້. ສະບາຍດີເດີເນາະ ທາງເຮົາກະມາຫາສາວໃບມື້ນີ້. ອູ້ ເຂົ້າເບິ່ງຮົ້ວ ເບິ່ງເຄື່ອງປູກຂອງຝັງລາວກ່ອນ ກ່ອນຊິໄປຫາລາວ. ພີ່ນ້ອງເອີຍ ເຮົາກະບໍ່ໄດ້ມາໃກ້ມາຫຼໍ່ເຮືອນຊານເລີຍເນາະນີ້. ໂທ້ ບໍ່ໄດ້ມາໃກ້ມາຫຼໍ່ເນາະ ຄຸລາວນີ້. ປາດໂທ້ ຄັນແມ່ນແຕ່ຝົນຕົກ ບໍ່ໄດ້ມາຫົດມາເຮັດຜັກນີ້ ງາມປານຫຍັງ. ນີ້ຕົ້ນມະເຂືອ ພີ່ນ້ອງເອີຍ. ປັດໂທ້ ເກັບຜັກໄປໃຫ້ລາວກ່ອນ ພີ່ນ້ອງເອີຍ. ຜັກງາມແຮງ ລາວບໍ່ໄດ້ມີເວລາມາເກັບເອົາໄດ໋ນີ້. ເຮົາຊິເກັບໄປຝາກລາວ ພີ່ນ້ອງເອີຍ ເພາະວ່າລາວຢູ່ຄາຕັດເຂົ້າຢູ່ພຸ້ນ. ເຮົາຊິເກັບໄປໃຫ້ລາວ ຈົ່ງໄວ້ມັນກະແກ່ຖິ້ມ ພີ່ນ້ອງ. ນີ້ ນີ້ ເສຍດາຍ ນີ້. ໂອ້ ອ່ອນຄັກ ອ່ອນຄັກ. ເກັບໄປຝາກສາວໃບ ເກັບຜັກສາວໃບ ພີ່ນ້ອງເອີຍ. ລາວບໍ່ມີເວລາມາເກັບເອົາໄປກິນ ລາວໄປຕັດເຂົ້າຢູ່ພຸ້ນ. ອໍ ຕະອ່ອນແຮງ. ໂອ້ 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 ນີ້ພີ່ນ້ອງ ອາໂທ້ ອ່ອນຄັກອີ່ຫຼີນີ້ ຜັກນີ້. ລາວປູກເປັນອີ່ຫຼີ. ອັນນີ້ນະ ຄັນເຮົາບໍ່ເກັບກະ ມັນຊິແກ່ຖິ້ມຊື່ໆ ພີ່ນ້ອງເອີຍ. ອັນນີ້ເກັບໄປໃຫ້ລາວ ເຮົາຊິໄປຫາລາວໄດ້ຕອນນີ້. ນີ້ ຕົ້ມກິນຄັກແທ້ນີ້. ພວກນີ້ນີ້ເກັບບໍ່ທັນແລ້ວນີ້. ນີ້ ແກ່ເບິດແລ້ວພວກນີ້ ໄປຖິ້ມຊື່ລະບາດນີ້. ໂອ້ຍ ເປັນບໍ່ນີ້ ເສຍດາຍເດ້ນີ້. ປ່ອຍມັນແກ່ຖິ້ມຊື່ນີ້ບໍ່ໄດ້. ຜັກຂອງມັນມີປະໂຫຍດ. ນີ້ມັນເລີ່ມດອກ ມັນຕົ້ມກິນ ພີ່ນ້ອງເອີຍ. ໝາກຖົ່ວລາວ ປ້າ ແບ້ເຂົ້າ ລ່ອນແກກແຊກ ກິນຈົນບໍ່ເຫຼືອ ພີ່ນ້ອງເອີຍ. ເກັບຜັກສາວໃບ ເອົາຜັກໄປຕ້ອນສາວໃບ ພີ່ນ້ອງເອີຍ. ລາວກໍບໍ່ໄດ້ມີເວລາມາເນາະນະ. ຖົ່ວໝາກເທ່ຍ ເຫຼືອແຕ່ຜັກກາດແບ້ບໍ່ກິນ ພີ່ນ້ອງເອີຍ. ໜ້າຈະພໍແລ້ວ ພີ່ນ້ອງເອີຍ ໄດ້ໃສ່ຄຸເຄິ່ງຄຸແລ້ວ. ຄືຊິໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ຜັກຫອມຫວ່ານຖົ່ວເຕັມເນາະ. ຄຸເດ້ພີ່ນ້ອງ ໄດ້ຫຼາຍເຕີບ ຜັກກາດກໍໄດ້. ຜັກຫອມຕູ້ ຜັກກະເພົາ ຜັກຫອມປ້ອມ ມີຄົບເນາະນີ້. ໂອ້ ໝາກແຕງລາວບໍ່ມີຜູ້ມາກິນລະສຸກເບິດແລ້ວຫັ້ນນະ. ໜ່ວຍໜຶ່ງໃຫຍ່ ປິດໄປໃຫ້ລາວກ່ອນ ມັນຊິສຸກເບິດ. ປິດໄປຕ້ອນລາວ ໃຫ້ລາວດີໃຈ ໝາກແຕງໂຕເອງນີ້. ເຮົາບໍ່ໄດ້ເອົາເອງເດີພີ່ນ້ອງ ເຮົາປິດໄປໃຫ້ລາວ ລາວບໍ່ມາຢູ່ກິນ ມັນສຸກ. ອັນນີ້ ຈົ່ງໄວ້ກະຖິ້ມຊື່ໆ ແກ່ກິນບໍ່ໄດ້ ປິດໄປຝາກລາວດີກວ່າ. ຈົ່ງໄວ້ແຕ່ໝາກມັນສຸກ ໄວ້ໃຫ້ລາວເອົາໃນມັນ. ໂອ້ ເກັບຫອມປ້ອມກ່ອນ ຫຼາຍ ຜັກຫອມກໍໄດ້ ເຕັມພີ່ນ້ອງເອີຍ ເຕັມເດີ່ນນີ້. ຈົ່ງໄວ້ກໍແກ່ຖິ້ມ. ໂຕ ໄປ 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 ເຂົ້າຮົ່ມຮ້ອນແດດ. ໂອ້ ແບ່ເຂົ້າສວນ ອາກາດເກັບ ຍັງເຕັມເປືອຢູ່ຄືເກົ່າ ພີ່ນ້ອງເອີຍ. ມັນຫຼາຍເດ້ ເບິ່ງແດ່ ເປືອຢູ່ ຜັກເຕັມສວນ ຫອມປ້ອມກໍໄດ້ ບໍ່ໄດ້ມາຫົດ ບໍ່ໄດ້ມາຫຍັງ ເກັບໄປຝາກອ້າຍເທີດ ພີ່ນ້ອງເອີຍ. ລາວກ່ຽວເຂົ້າ ລາວຕັດເຂົ້າຢູ່ພຸ້ນລະ. ແບ່ມາວຽນເຂົ້າສວນລາວ. ນີ້ເຮົາໃສ່ຄຸ ເຮົາຊິເອົາຄຸໄປໃຫ້ລາວເລີຍ. ເອົາຫົວໄປກ່ອນ ແມ່ນແບ່ເຂົ້າ. ເຮົາຕ້ອງອັດຄັກໆ ພີ່ນ້ອງເອີຍ ແມ່ນແບ່ເຂົ້າ. ນ້ອງເຮົາຊິເອົາໃສ່ຄຸໄປເລີຍ ແລ້ວຈັ່ງເອົາຄືນມາສົ່ງ. ເອົາ ໂອເຄ ພີ່ນ້ອງ ໄປຮອດເຮືອນອ້າຍເທີດ ຈັ່ງຊິຖ່າຍໃຫ້ເບິ່ງເດີ. ຂີ່ລົດກ່ອນບາດນີ້. ມາຮອດກໍເຫັນສາວໃບມາແຕ່ຝັ່ງກະຊີ ເພິ່ນມາແຕ່ໃສນະ ໃສ່ຊຸດແດງ. ສາວໃບ ຂ້ອຍເກັບໝາກນີ້ມາໃຫ້ເຈົ້າ. ນີ້ພີ່ນ້ອງ ສາວໃບ ເຂົ້າບໍ່ໄດ້ພີ່ນ້ອງ ຄາຮົ້ວ. ມາຮອດເປັນທີ່ລຽບຮ້ອຍພີ່ນ້ອງເອີຍ. ຈອດຖຽງສາວໃບມານີ້ ເກັບອັນໝາກແຕງກວາສາວໃບມາຝາກສາວໃບ ໄປແວ່ເຮືອນລາວບໍ່ມີເວລາມາເກັບ. ເອີຍໃບ ດຽວມາແດ່ກວ່າ. ສະບາຍດີ ຊິໃສ່ຖົງມືຂ້ອຍນະ. ຮະ? ຢູ່ເທິງ. ຖາມອ້າຍເທີດ. ຈະໄດ້ຈັ່ງວ່າໃຫ້ຖາມອ້າຍເທີດບາດນີ້. ອ້າຍເທີດແດດແຮງກໍບໍ່ຍອມຂຶ້ນ ຍັງຕັດເຂົ້າຢູ່. ຕາຍແລ້ວ ແບບນີ້ຈະມາແຕ່ໃສຊະ? ຮະ? ມາແຕ່ຫາເງິນ ຢູ່ໃສລະ? ຫາຈິຫຼໍ່ນະ ມັນຕາຍເບິດແລ້ວໃດ໋ ຈິຫຼໍ່ຍາມນີ້ ບໍ່ໄດ້ຈິຫຼໍ່ຈັກໂຕ ພີ່ນ້ອງເອີຍ. ຊ່າງເປັນອີ່ຫຼີ. ແຕ່ງຊົງຜົມແບບໃດນີ້? ຮະ? ເຈົ້າມາແຕ່ຫາຂີ້ຊີບໍ່? ໃສຂີ້ຊີເຈົ້ານະ? ບໍ່ມີ ບໍ່ມີ. ໄປເອົາອັນໝາກແຕງໃນບໍ່ ລົດຂ້ອຍເກັບໝາກແຕງເຈົ້າມາຝາກເຈົ້າ. ມັນຊິແກ່ເບິດນະ. ຮະ? ວ່າແຫຼະ ເມື່ອຍແຮງບໍ່ດຽວນີ້? ເປັນໃດຈັ່ງວ່າເມື່ອຍແຮງແທ້ນໍບາດນີ້? ໄປຂົນອອກຈາກບໍ່ລົດ ຂ້ອຍບໍ່ມີຖົງໃສ່ ຂ້ອຍໃສ່ບໍ່ລົດມາໃຫ້. ຜັກພ້ອມ ມັນເປັນດອກຖິ້ມເບິດລະ. ເຈົ້າບໍ່ເສຍດາຍບໍ່? ໃສ່ໃນຄຸຫັ້ນແຫຼະ. ຂ້ອຍລະເກັບມາໃຫ້ເຈົ້າບາດນີ້ ຂ້ອຍຊິມາຢ້ຽມເຈົ້າພໍດີ. ໄດ້ແລ້ວໂທລະສັບນະ ອ້າຍນ້ອຍວ່າຊິຊື້ໃຫ້ນະ. ລາວເວົ້າລາວຊິຊື້ໃຫ້ບໍ່? ຈັກແລ້ວ. ໄປໂທຖາມລາວ ຂ້ອຍຊິໂທນີ້ ໃຫ້ຂ້ອຍໂທບໍ່? ໂທດຽວນີ້ເລີຍ ໂທບໍ່? ບໍ່ຈັກ. ໃຫ້ຂ້ອຍໂທບໍ່? ບໍ່ຈັກແລ້ວ. ຂ້ອຍຊິໂທຖາມເບິ່ງ ຄັນວ່າບໍ່ຊື້ລະແມ່ນຂ້ອຍຊິແຈ້ງຜູ້ໃຫຍ່ຜູ້ເພິ່ນຊື້ດິນຫັ້ນແຫຼ້ວ. ເພິ່ນຊິຊື້ໃຫ້ບໍ່ ຄັນວ່າອ້າຍນ້ອຍບໍ່ຊື້ແລ້ວຫັ້ນນະ. ເຈົ້າກໍຢາກໄດ້ແຮງຢູ່ບໍ່ຕອນນີ້? ພໍໄດ້ເລື່ອນຫຼິ້ນນະ. ຮະ? ປາດໂທ້ ບ່າຍໂມງກວ່າແລ້ວ ເທີດຍັງບໍ່ຂຶ້ນ ແດດກໍແດດແທ້ເນາະ. ໂອ້ ຕັດຫຍ້າຢູ່. ໄປຫາຖົງມືມາໃຫ້ຂ້ອຍນະ. ຖາມລາວ. ໂອ້ ຖົງມືຂ້ອຍບໍ່ເຫັນຂ້າງໜຶ່ງກໍບໍ່ບອກຂ້ອຍ ເຈົ້າກໍໄດ້. ເບິ່ງ ໂທຖາມເບິ່ງອ້າຍນ້ອຍກ່ອນພີ່ນ້ອງເອີຍ ວ່າລາວຊິຊື້ໂທລະສັບໃຫ້. ຟັງນຳກັນເລີຍ. ໃຫ້ສະບາຍຟັງນຳເລີຍພີ່ນ້ອງເອີຍ. ຮັລໂຫຼ ສະບາຍດີອ້າຍນ້ອຍ. ໂດຍ ສະບາຍດີ ຈັ່ງໃດ? ສາຍເປີດກ້ອງດູ. ຂ້ອຍມາເຮືອນສາວໃບນີ້ຫັ້ນເດ້. ສະບາຍດີອ້າຍນ້ອຍ. ແປັບດຽວກ່ອນ. ເຮັດຫຍັງຢູ່ເນາະນີ້? ໂອ້ ຫາກະມາແຕ່ໂບດ ແລ້ວກະນອນພັກຜ່ອນ. ອໍ ເຢັນ. ເປັນແນວໃດ ອັນສາວໃບໃຫ້ຖາມດຽວນີ້ ເພິ່ນຢາກຮູ້ຂ່າວຄາວວ່າໂທລະສັບປານໃດຊິມາຊື້ ເພິ່ນວ່າເພິ່ນງອນແລ້ວນີ້. ໄດ້ຍິນພໍ່ນ້ອງແພດເວົ້າຢູ່ ພໍ່ນ້ອງແພດວ່າ ເພິ່ນວ່າພໍ່ນ້ອງແພດຊິຊື້ວ່າ. ອໍ ພໍ່ນ້ອງແພດຊິຊື້ໃຫ້ວ່າ. ອໍ ສະຫຼຸບແລ້ວພໍ່ລູກແພດບໍ່ຊິຊື້ນະ? ແມ່ນໆ ຄືວ່າພໍ່ລູກແພດຊິຊື້ວ່າ ມີຜູ້ໃຫຍ່ອັນຊິຊື້ໃຫ້ ກໍເລີຍບ່າວນ້ອຍ ໂອ້ຍ ແຮ່ງດີໃຈແລ້ວວ່າ. ອໍ ເປັນແນວໃດ ສະບາຍດີບໍ່? ສະບາຍ. ນັ້ນເດ້ ລາວບໍ່ປາກນຳຊ້ຳນີ້ ສະບາຍ. ລາວເມື່ອຍ ລາວງອນແຮງແລ້ວນີ້. ມາຫາສາວໃບນຳກັນ ມາຫຼິ້ນນີ້. ຈັກຄົນໄປນຳກັນນະ? ຜູ້ດຽວນີ້ແຫຼ້ວ. ຄືໄປຜູ້ດຽວ ເຂົາບອກຄຳໄພ ອັນພໍ່ລູກແພດບໍ່ໄດ້ໄປບໍ່ມື້ນີ້? ເຂົາມາຢູ່ ແຕ່ເຂົາມາແວ່ເຮືອນປ້າອອດ ຂ້ອຍລະເລີຍມາກ່ອນ. ຂ້ອຍລະບໍ່ໄດ້ແວ່ເຂົ້າເຮືອນປ້າອອດ. ລາວກໍເວົ້າຢູ່ຕິ ສາວໃບນີ້ ງຽບແທ້. ໂອ້ຍ ສາວໃບ ເມື່ອຍແຮງ ລາວບໍ່ເວົ້າມື້ນີ້. ອ້າຍເທີດກຳລັງຊິຂຶ້ນມາແຕ່ກິນເຂົ້າ ພວກເພິ່ນອັນຕັດເຂົ້າໃຫ້ແລ້ວໃຫ້ນັ້ນ ເພິ່ນຊິຂຶ້ນມາ. ໂອ້ ພໍ່ລູກແພດເນາະ ຊິຊື້ໃຫ້ນະ ສາວໃບທວງຢູ່ດອກ. ອ້າວ ໂອເຄເດີສາວນ້ອຍ ຂ້ອຍຖ່າຍຄລິບສາວໃບກ່ອນ. ໂອເຄ ໂອເຄ ພໍ່ລູກແພດວ່າຊິຊື້ໃຫ້ ກໍເລີຍ ໂອ້ຍ ແຮ່ງດີໃຈເລີຍ ບ່າວນ້ອຍກໍໄດ້. ໂດຍ ຈັກຊິມື້ໃດ ໂດຍ ເບິ່ງແຫຼະ. ຕິດຕາມຕອນຕໍ່ໄປ. ໂອເຄ ໂອເຄ ຊັ້ນນະ. ໂທ້ ໂທລຽບຮ້ອຍ ສາວໃບໄດ້ຍິນແລ້ວ ເພິ່ນກໍຫັນຫຼັງໃສ່ເລີຍບາດນີ້ ພີ່ນ້ອງເອີຍ. ວ່າແຕ່ໄດ້ຂີ້ສີໃຫຍ່ ໄດ້ຫຼາຍຄຸແລ້ວນີ້ ໂອ້ ມັນກໍໄດ້ເງິນຫຼາຍແລ້ວ ສາຄັນໄດ້ຊ່ຳນີ້ ຂວດພ້ອມບໍ່ໄດ້ນີ້. ອຸປະກອນເພິ່ນ ພີ່ນ້ອງເອີຍ. ລາວໄປຫາຂີ້ສີມາຂາຍເອົາເງິນເດ້ນີ້ ພີ່ນ້ອງເອີຍ. ບໍ່ທຳມະດາ ໂຄມຈ້ຳໜ້າຜາກເລີຍ ຫຼືໂມງບໍ່? ເບິ່ງກ່ອນ. ໂອ້ ໂມງເດ້ ພີ່ນ້ອງເອີຍ ວ່າໂຄມ ຕ້ອງເບິ່ງໃກ້ໆ ເດ້ ພີ່ນ້ອງເອີຍ. ທາງດ້ານສາວໃບກໍໄດ້ ຫີນກໍເອົາບໍ່ ຫຼືເອົາແຕ່ຂີ້ສີ ຄືຫີນກີ້ນີ້ ນັ້ນນະ. ເປັນແນວໃດດຽວນີ້ ຄືບໍ່ປາກບໍ່ເວົ້າ? ຮະ? ອາການເປັນບິດໆເຊັງໆບໍ່? ໄດ້ຍິນແລ້ວບໍ່ບາດນີ້? ພໍ່ລູກແພດວ່າຊິຊື້ໂທລະສັບນະ. ທີແລກວ່ານິ່ງກັນວ່າອ້າຍນ້ອຍຊິຊື້. ເຈົ້າຄຽດຂ້ອຍເລື່ອງໃດ ສາວໃບ ເຈົ້າຈັ່ງບໍ່ປາກນຳຂ້ອຍແຕ່ລະມື້ນະ? ຮະ? ເຈົ້າຄຽດຂ້ອຍເລື່ອງໃດ ຄືບໍ່ປາກນຳຂ້ອຍຊະ? ມື້ນັ້ນກໍບໍ່ຢາກປາກ ມາມື້ນີ້ບໍ່ຢາກປາກອີກລະ. ເປັນຈັ່ງໃດດຽວນີ້? ມາເບິ່ງແດ່ ຂອງຂ້ອຍເກັບມາໃຫ້ເຈົ້ານີ້ ຂອງຂອງເຈົ້າແລ້ວ ບໍ່ແມ່ນດອກ ຂອງຂອງຂ້ອຍກໍໄດ້. ເຈົ້າບໍ່ມີເວລາເມືອ ຂ້ອຍລະເກັບມານະ ໝາກແຕງກໍໄດ້. ອັນນີ້ ຂ້ອຍລະເກັບມາໃຫ້ ເຈົ້າບໍ່ມີເວລາເກັບ. ເອົາຄຸມາໃສ່ເອົານຳແມ. ເຕັມສວນໜຶ່ງຜັກ ຄວາມມັນງາມດຽວນີ້. ໄດ້ໃສ່ໃນກະສອບ. ໂອ້ຍ ມັນບໍ່ໄດ້ໄດ໋ ໃສ່ກະສອບມັນຊິບູບຊ້ຳ ຕ້ອງໃສ່ຄຸນັ້ນນະ. ຮະ? ບໍ່ມີຄຸ. ຂ້ອຍວ່າຊິໃສ່ຄຸມາແລ້ວ ຢ້ານມັນເສຍ ກໍເລີຍເອົາຄຸປະໄວ້ຄືເກົ່າ ກໍເລີຍມາ. ພີ່ນ້ອງເອີຍ ມາຮອດຈອດເຖິງສາວໃບກໍໄດ້ ໄດ້ຂີ້ສີ ໄດ້ເທົ່າໃດປະມານນີ້ ຄັນຂາຍເບິດນີ້? ໂອ້ ຮອດບໍ່ 200,000 ນີ້? ໂອ້ຍ ຊິຮອດ ແມ່ນໝົດໄດ້ຮອດ 50 ບາດກະບຸນ. ອັນນີ້ໄດ໋ ເຈົ້າຫາສະສົມໄວ້ຈັກມື້ແລ້ວນີ້? ແຕ່ມື້ວານ. ແຕ່ວານນີ້. ມື້ນັ້ນຂ້ອຍເຫັນເຈົ້າໃສ່ຖົງມືຂ້ອຍຢູ່ ຂ້ອຍເຫັນໃນຄລິບພໍ່ລູກແພດ. ມາໃສ່ຖົງມືເຈົ້າລືມຢູ່ຫັ້ນ ມານານແລ້ວ. ຫາກຍັງບໍ່ໄດ້ເສຍເນາະ. ດີແລ້ວຊະ. ແມ່ນບໍ່ທັນກິນເຂົ້ານະມາ ສາວໃບ ມັນຄືເມື່ອຍເຮັດ ຊົງລົງເຊັງເລັງແທ້. ເຄືອດຽວປູກບັກຫຼາຍສຸກນອກນັ້ນ ໝາກແຕງເຈົ້ານະ ສາວໃບ. ໜ່ວຍມັນສຸກມັນກໍສົ້ມແລ້ວ ຂ້ອຍບໍ່ປິດໄວ້ໃຫ້ເຈົ້າຕຳ ໜ່ວຍສຸກ. ເອົາ ລອງຊີມເບິ່ງດູ. ບໍ່ຢາກ. ໂອ້ ຊ່າງວ່າແທ້ບາດນີ້ ໄວ້ໃຫ້ເທີດຊະ. ພໍລະລູກສາວແວ່ປິດມາໃຫ້ ຢ້ານມັນເນົ່າ ຢ້ານມັນແກ່ຖິ້ມຜັກກໍໄດ້. ຄິດວ່າຖ້າເພິ່ນບໍ່ມີເວລານັ້ນແລ້ວ ຈັ່ງປິດມາໃຫ້ກໍໄດ້. ໂທ້ ພີ່ນ້ອງເອີຍ ເອົາ ພີ່ນ້ອງ ຈັກໜ້ອຍເອື້ອຍເທີດຂຶ້ນມາກິນເຂົ້າແລ້ວ ຊິຖ່າຍໃຫ້ເບິ່ງເດີບາດນີ້. ໄດ້ຂໍຈົບຄລິບລົງຊະກ່ອນ ພີ່ນ້ອງ. ຄລິບນີ້ກໍໄດ້ ມັນຍືດຍາວ ພໍສົມຄວນແລ້ວຫັ້ນນະພີ່ນ້ອງ. ສາວໃບກໍລາວເມື່ອຍມາແຕ່ຫາກຊີ ເຈົ້າໄປແຕ່ເຊົ້າບໍ່ເອື້ອຍໃບ? ຮະ? ບໍ່. ໄປຕອນໃດຊະ? ກິນເຂົ້າແລ້ວ? ອາການສາວໃບງຽບ ຄູ່ມື້ນີ້ມາມື້ໃດກໍງຽບ. ຂ້ອຍຂີ່ລົດໄປນຳເອົາໄອ້ເທີດກ່ອນ. ລາວແດດຮ້ອນຫຼາຍນະພວກພີ່ນ້ອງ. ລາວຂຶ້ນຈາກຕັດເຂົ້າ ລາວເຊົາຮົ່ມຢູ່ພຸ້ນເລີຍ. ເຫັນບໍ່ພີ່ນ້ອງ? ພໍລາວເຊົາຮົ່ມຢູ່ຕູບໂຕນັ້ນ ຫວ່າງມ້ຽນເຂົ້າ ລາວຮ້ອນແຮງເດ້ ມັນແດດເກີນຂະໜາດ. ແລ້ວຊິໄປຊ່ອນເອົາລາວ ໄປນຳລາວບໍ່? ເຈົ້າຊິຖ້າຢູ່ພີ້ ຮະ? ອາການເປັນຊຶງລຶ້ງຊຶງຫຼັງນະພີ່ນ້ອງເອີຍ. ແຕ່ລາວກໍບໍ່ໄດ້ອາລະວາດຄືແຕ່ກ່ອນແລ້ວເດ້ພີ່ນ້ອງ. ບາດນີ້ສະບາຍ ລາວໄຫ້ແລ້ວເດ້ຮະ ແລ້ວກັນບາດນີ້. ເອົາ ໂອເຄພີ່ນ້ອງເອີຍ ຄລິບໜ້າຈັ່ງພົບພໍ້ກັນໃໝ່ເນາະ. ສຳລັບຄລິບນີ້ຊິໄດ້ຂໍຈົບຄລິບລົງພຽງສ່ຳນີ້ສາກ່ອນພີ່ນ້ອງເອີຍ. ບ່າວບັດກະມາລ່ວງໜ້າມາກ່ອນ ມື້ນີ້ກະເນາະ. ອ້າວ ແຕ່ກ່ອນກະບໍ່ໄດ້ລົງຄລິບ ກະຕ້ອງຂໍໂທດຂໍອະໄພນຳ ຫຼາຍມື້ ສອງສາມມື້ພຸ້ນລະ ບ່າວບັດກະໄດ້ບໍ່ໄດ້ອັນ ໃຫ້ຖ່າຍຄລິບອອກຄລິບກໍໄດ້ ເພາະວ່າຄາອັນມ້ຽນເຂົ້າມ້ຽນນ້ຳພີ່ນ້ອງເອີຍ. ແລ້ວກໍເຮັດຫ້ອງເຮືອນໃຫ້ບ່າວໂອລິ ຫ້ອງເພິ່ນຈອດລົດເພິ່ນວ່າ ກໍເລີຍບໍ່ໄດ້ໄປຖ່າຍຄລິບ. ແຕ່ວ່າຮຽບຮ້ອຍແລ້ວ ເທພື້ນເທຫຍັງແລ້ວ ເຮືອນບ່າວໂອລິກໍເລີຍມາມື້ນີ້ເນາະພີ່ນ້ອງ. ອ້າວ ໂອເຄພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນແຫຼະເນາະ. ຈັ່ງໃດກໍໄດ້ ຂໍໃຫ້ທຸກທ່ານຢູ່ດີມີແຮງ ສຸກກາຍສະບາຍໃຈເດີ. ບາຍບາຍ. ຝາກກົດໄລກົດແຊໃຫ້ແດ່ພີ່ນ້ອງເອີຍ ພໍເປັນກຳລັງໃຈ.